ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິພາພີ່ນ້ອງມາເຮັດແໜມເນືອງອີກ. ຊຸດນີ້ຈະເຮັດຫຼາຍເຕີບ. ເຮັດແໜມເນືອງ ກ່ອນອື່ນກໍຕ້ອງມີໝູບົດເນາະ, ໝູບົດ ຫຼືວ່າໝູສັບ. ແມ່ບ້ານໃຊ້ປະມານ 5 ກິໂລເດີ. ແລ້ວອັນນີ້ຈະເປັນນ້ຳມັນ ກໍເອົາໄປບົດຄືກັນ ປະມານ 1 ກິໂລ. ຈະເຮັດຫຼາຍເຕີບຊຸດນີ້. ເຮົາເອົາອັນໝູສັບ ຫຼືວ່າໝູບົດກັບນ້ຳມັນມາປົນກັນ. ບາດນີ້ເຮົາມາເບິ່ງເຄື່ອງປຸງວ່າມີຫຍັງແດ່. ກ່ອນອື່ນກໍຕ້ອງມີຜົງແໜມເນືອງ. ແມ່ບ້ານໃຊ້ສອງແບບ ພວກເຈົ້າເອີຍ, ໃຊ້ແບບນີ້ແລ້ວກໍແບບນີ້. ລາຍລະອຽດແມ່ບ້ານຈະຂຽນໄວ້ເທິງຄລິບຄືເກົ່າເດີ. ເບິ່ງສ່ວນປະສົມ, ອັນນີ້ຈະເປັນແປ້ງມັນ ຫຼືວ່າແປ້ງສິງກະໂປຫັ້ນນະ, ແລ້ວກໍກະທຽມ, ນ້ຳຕານ, ຜົງຟູ, ຂະໜໍ່, ພິກໄທ. ທີ່ຈິງອັນຜົງແໜມເນືອງເຂົາເຈົ້າກໍປຸງມາລຽບຮ້ອຍແລ້ວ, ແຕ່ວ່າແມ່ບ້ານ ສູດແມ່ບ້ານຫັ້ນຈະປຸງອີກພີ່ນ້ອງ ເພື່ອຄວາມແຊບນົວ. ຊັ້ນດອກຫວາ. ກ່ອນອື່ນເຮົາກໍຕ້ອງເອົາຜົງແໜມເນືອງມາລະລາຍໃສ່ນ້ຳ. ສູດ ແລະ ປະລິມານຂ້ອຍຈະຂຽນໄວ້ເທິງຄລິບຄືເກົ່າເດີ. ຍາມນີ້ເນາະ ສະພາບການແບບນີ້ພີ່ນ້ອງເອີຍ, ໂຄວິດ ເຮົາກໍເຮັດກິນເອງກໍດີທີ່ສຸດຫັ້ນລະໄປ ຄັນຊິເວົ້າກໍໄດ້. ເຮັດກິນເອງປອດໄພ. ອັນນີ້ຈະເປັນນ້ຳທຳມະດາປະມານໜຶ່ງຈອກ, ແລ້ວເຮົາກໍມາຄົນໃຫ້ເຂົ້າກັນໃຫ້ລະອຽດດີ. ຫຼັງຈາກນັ້ນເຮົາກໍຈະໄປເທໃສ່ໝູຫັ້ນນະ. ຄົນໃຫ້ລະອຽດ. ແລ້ວເຮົາກໍຈະມາປົນ ມາປະສົມກັບຊີ້ນໝູ. ເຮົາເຮັດແໜມເນືອງຫັ້ນນະ, ຄັນຖ້າວ່າໝູບົດທຳມະດາກໍໄດ້ ແຕ່ວ່າສຳຄັນເຮົາຕ້ອງມີນ້ຳມັນເດີພີ່ນ້ອງ. ຄັນຖ້າບໍ່ມີນ້ຳມັນຫັ້ນ ເວລາເຮົາໄປປີ້ງຫັ້ນນະ ມັນຈະກະແດ້ງກະແດນ ກໍມັນຈະບໍ່ແຊບ. ຊັ້ນດອກຫວາ. ເດ້ ຫຼັງຈາກນັ້ນເຮົາກໍຄົນໃຫ້ລະອຽດດີ ປະສົມໃຫ້ລະອຽດຫັ້ນແຫຼະ. ແມ່ບ້ານຈະໃຊ້ເຄື່ອງປັ່ນ. ຖ້າວ່າອັນເຮົາບໍ່ມີເຄື່ອງປັ່ນ ເຮົານວດມືເອົາກໍໄດ້ເດີ, ນວດປະມານ 5 ນາທີ ເພື່ອຄວາມລະອຽດຫັ້ນນາ. ນີ້ ມັນກໍຈະຄ້າຍຄືກັນກັບເຮັດລູກຊີ້ນຫັ້ນແຫຼະພີ່ນ້ອງ, ຕ່າງແຕ່ວ່າສູດແໜມເນືອງມັນກະ ເຄື່ອງປຸງ ຫຼືວ່າເຄື່ອງປະສົມມັນກະຈະຕ່າງເນາະ. ຫຼັງຈາກນວດລຽບຮ້ອຍແລ້ວ ບາດນີ້ຕ້ອງເອົາໄປພັກໄວ້ໜຶ່ງຄືນເດີ, ສຳຄັນ ເອົາໄປພັກໄວ້ໜຶ່ງຄືນ ຫຼືວ່າສອງຄືນກໍແຮ່ງດີ. ບັດເວລາຊີ້ນອອກມາມັນຈະນຸ້ມດີຫັ້ນນະພີ່ນ້ອງເອີຍ. ເດ້. ຫຼັງຈາກໜຶ່ງຄືນຜ່ານໄປ ເວົ້າປານຂີ້ຕົວະ ແລ້ວບາດນີ້ເຮົາກໍຈະເອົາມາປີ້ງ. ແມ່ບ້ານຈະປີ້ງໃສ່ເຕົາອົບພີ່ນ້ອງເອີຍ ຫຼືວ່າພວກເຈົ້າຈະປີ້ງໃສ່ເຕົາຖ່ານ ເຕົາອີ່ຫຍັງກໍແລ້ວແຕ່ຄວາມສະດວກເນາະ. ປີ້ງໃສ່ເຕົາຖ່ານມັນກໍຫອມຄືກັນ. ເຮົາກໍມາປັ້ນແບບວ່າປັ້ນເປັນກ້ອນໆຄືກັນ ຄ້າຍກັບລູກຊີ້ນຫັ້ນນາ. ເຮັດງ່າຍໆພີ່ນ້ອງເອີຍ ແໜມເນືອງຫັ້ນນະ. ແລ້ວກໍກິນແຊບອີກ ໄດ້ກິນແລ້ວກໍບໍ່ຢາກເຊົາເດ້. ຈະປະມານນີ້. ຫຼັງຈາກປັ້ນລຽບຮ້ອຍແລ້ວ ເຮົາກໍເອົາໄປອົບ. ແມ່ບ້ານໃຊ້ເຕົາອົບ ຈະໃຊ້ໄຟປະມານ 375 ເດີພີ່ນ້ອງ. ຈະໃຊ້ໄຟປະມານ 375 ປະມານ 40 ນາທີກໍຖືວ່າສຸກ. ຫຼັງຈາກນັ້ນກໍພ້ອມເສີບເນາະ ຫຼືວ່າເອົາໃສ່ຟຣີເຊີໄວ້ກິນຫຼາຍມື້ກໍໄດ້. ຈະປະມານນີ້ພີ່ນ້ອງເອີຍ. ອັນນີ້ມາເຮັດນ້ຳແຈ່ວແໜມເນືອງ. ມາເບິ່ງເຄື່ອງປະສົມ. ອັນນີ້ຈະເປັນໝາກແອັບເປິ້ຂຽວ, ມັນຝຣັ່ງ, ກະທຽມ, ນ້ຳຕານ, ຮອຍຊິນຊອດ ແລ້ວກໍເຕົ້າຈຽວ, ຊອດສີລາຊາ, ແປ້ງນົວ, ເກືອ, ຂະໜໍ່. ນ້ຳເຕົ້າຈຽວແມ່ບ້ານໃຊ້ລຸ້ນນີ້. ຮອຍຊິນຊອດຈະເປັນແບບນີ້ພີ່ນ້ອງເອີຍ. ສູດແມ່ບ້ານຮັບຮອງວ່າແຊບ ແລະ ບໍ່ຄືໃຜ ແລ້ວກໍບໍ່ມີໃຜຄື. ກ່ອນອື່ນເຮົາກໍຕ້ອງເອົາໝາກແອັບເປິ້ ຫຼືໝາກແອັບເປິ້ນີ້ນະ ໄປປອກເປືອກກ່ອນເດີ ແລ້ວກໍເອົາຜ່າເປັນຕອນແບບນີ້ ແລ້ວກໍເອົາໄປຕົ້ມ ມັນຈຶ່ງຈະສຸກໄວຫັ້ນນາ. ຊັ້ນດອກຫວາ. ເດ້. ຫຼັງຈາກນັ້ນເຮົາກໍເອົາເຄື່ອງປຸງຕ່າງໆ ເອົາກະທຽມ, ນ້ຳແມ່ບ້ານໃຊ້ນ້ຳປະມານສີ່ຈອກ ຫຼືວ່າ 4 ຄັບ, ຕົ້ມປະມານ 10 ຫາ 15 ນາທີ ເພື່ອໃຫ້ອັນມັນກັບໝາກແອັບເປິ້ຫັ້ນ ໝາກແອັບເປິ້ຫັ້ນສຸກດີເນາະພີ່ນ້ອງ. ແລ້ວເຮົາກໍເອົາເຄື່ອງປຸງຕ່າງໆນີ້. ຮ ຫອຍຊິນສອດນີ້ ແມ່ບ້ານບໍ່ຮູ້ວ່າຢູ່ເມືອງລາວເມືອງໄທເຮົາຈະມີບໍ່ພີ່ນ້ອງ. ຊອກຕາມຮ້ານຊຸບເປີມາເກັດທົ່ວໄປອາດຈະມີເນາະ. ນ້ຳຕານໜຶ່ງຈອກ. ລາຍລະອຽດຂ້ອຍຈະຂຽນໄວ້ເທິງຄລິບໃຫ້ພີ່ນ້ອງຄືເກົ່າເດີ. ເດ້ ຂ້ອຍກໍເຈັບຄໍພີ່ນ້ອງເອີຍ ອາກາດໜາວແລ້ວກໍເຈັບຄໍ. ນ້ຳສົ້ມສາຍຊູໜຶ່ງບ່ວງ ແມ່ບ້ານລືມບອກໄປ. ແລ້ວກໍຕົ້ມປະມານ 10-15 ນາທີ ກໍຖືວ່າສຸກດີ. ຫຼັງຈາກນັ້ນເຮົາກໍນຳມາປັ່ນ ນຳມາບົດມາປັ່ນ. ເຮັດງ່າຍໆ ພີ່ນ້ອງເອີຍ. ນ້ຳແຈ່ວແໜມເນືອງໃນສູດນີ້ນະ ເຮົາເອົາໄປກິນກັບຍໍຂາວຫັ້ນນະ ພັນຍໍຂາວ ຍໍຫຍັງກະ ພັນຫຍັງກະກິນໄດ້. ຂ້ອຍລືມບອກໄປວ່າເຮົາຕ້ອງໃສ່ພີນັດບັດເຕີນີ້ນຳເດີພີ່ນ້ອງ ເພື່ອຄວາມແຊບ ຄວາມຫອມ ຄວາມນົວ ຄວາມມັນ. ບ້ານເຮົາກໍຈະເອີ້ນວ່າ ອີ່ຫຍັງເກາະ ແຍມໝາກຖົ່ວດິນວ່າຊັ້ນຊະ. ບາງຄັ້ງຂ້ອຍຊິເວົ້າຫຍັງກໍເວົ້າຍາກໆ ພີ່ນ້ອງເອີຍ ຢ່າຊາແມ່ບ້ານເດີ. ເຮົາກໍປັ່ນລາຍລະອຽດແລ້ວກໍຖືວ່າແລ້ວພີ່ນ້ອງເອີຍ ງ່າຍໆເດ້. ເຮົາເອົາໄວ້ຕູ້ເຢັນໄວ້ກິນໄດ້ຫຼາຍເດືອນຫຼາຍປີ ຈະປະມານນີ້ ງ່າຍໆ. ພີ່ນ້ອງລອງເອົາສູດແມ່ບ້ານໄປເຮັດກິນເບິ່ງເດີ ຮັບຮອງວ່າແຊບ. ແລ້ວລະເດ້ ໄປກ່ອນເດີ.